ສະບາຍດີທຸກຄົນ, ມື້ນີ້ກະເປີດຄລິບຂຶ້ນມາ ກະເປັນເມນູທີ່ວ່າຄຸ້ນເຄີຍເນາະ ມາອີກແລ້ວທຸກຄົນ. ມື້ນີ້ກະຊຸບຜັກລວມເໝືອນເດີມເດີທຸກຄົນເດີ, ບໍ່ໄດ້ກິນຫຼາຍມື້ເນາະ. ກະມີຫຼາຍຜັກເດີທຸກຄົນ, ມີດອກໝາກລິ້ນໄມ້, ມີຜັກຫົມ, ມີຍອດມັນຕົ້ນ ແລ້ວກະຫຼາຍໆຢ່າງນະທຸກຄົນ, ມີຜັກກັນຕົງ ມີຫຼາຍຢ່າງຫຼາຍອັນຫຼາຍແນວປົນກັນເນາະ. ມື້ນີ້ເຮົາກະຊິມາເຮັດຊຸບໃສ່ງາເນາະທຸກຄົນ, ຊຸບໃສ່ງາແຊບໆກິນ. ຄຶດຢາກກິນແຕ່ວານນີ້ພຸ້ນທຸກຄົນ, ແຕ່ວ່າບໍ່ໄດ້ເຮັດເນາະວານນີ້. ມື້ນີ້ກະເລີຍໄຟດັບເດ້ ບໍ່ໄດ້ເຮັດວຽກເນາະ, ກະເລີຍຕື່ນມາກະບໍ່ໄດ້ອອກກຳລັງກາຍນຳ ເພາະວ່າບໍ່ມີອິນເຕີເນັດເຕັ້ນອອກກຳລັງກາຍເນາະ, ກະເລີຍວ່າໄປເລາະເກັບຜັກຢູ່ສວນຫຼັງບ້ານເນາະ ມາເຮັດຊຸບກິນມື້ນີ້ນະ. ມາກິນນຳກັນເດີທຸກຄົນເດີ, ມື້ນີ້ນະ ເຮັດຊຸບຜັກ ຊຸບຜັກ. ເຮົາກະລວກໃຫ້ມັນຈົນເປື່ອຍເນາະ, ເດ້ ກະຄົນລະເດ້. ຂ້ອຍຈະມັກເປື່ອຍໆໜ້ອຍໜຶ່ງເດີ ທຸກຄົນ ລວກຜັກນະ. ບາງຄົນວ່າມັກລວກແບບກອບໆບໍ່, ຂ້ອຍສ່ວນຕົວຂ້ອຍ ຂ້ອຍມັກແບບເອົາເປື່ອຍໜ້ອຍໜຶ່ງເນາະ, ແບບເຮົາບີບໃຫ້ມັນເປື່ອຍຫັ້ນນະ ແລ້ວເຮົາກະເອົາມາຊີກໆໆໆເນາະ ແລ້ວກະເອົາມາກຽມຊຸບຊີ້ນະ ແຊບເນາະ. ເຄື່ອງຊຸບເຮົາກະບໍ່ມີຫຍັງຍາກເນາະ, ກະຊິມີກະທຽມ ໃຜມັກຫອມບົ່ວກະໃສ່ຫອມບົ່ວໄດ້ເດີ. ຂ້ອຍຫັ້ນມັກເປັນຂ່າເນາະ, ຫົວຂ່າ ຂ້ອຍຈະເອົາຫົວຂ່າອ່ອນຫັ້ນມາປີ້ງກັບຫົວຂີງເນາະ, ມາປີ້ງໃຫ້ມັນຫອມໆ ໃຫ້ມັນສຸກໆ. ໝາກເຜັດຂ້ອຍກະໃສ່ແຕ່ຫ້າໜ່ວຍທຸກຄົນເອີຍ, ເພາະວ່າຂ້ອຍກິນເຜັດບໍ່ໄດ້ເນາະ, ມັນກະຊິເຜັດຂ່າເຜັດຂີງກະພໍແຮງແລ້ວ. ຫຼັງຈາກຜັກສຸກແລ້ວ ເຮົາກະຊິເອົາມາເບີຍໄວ້ເນາະ, ເອົາມາເບີຍໃຫ້ມັນເຢັນຫັ້ນນະທຸກຄົນ. ໃຫ້ມັນເຢັນ ແລ້ວເຮົາກະຊິຈີກໂຕຍອດທີ່ວ່າມັນຍັງໃຫຍ່ຫັ້ນເນາະ, ເຮົາກະຊິຕັດໃຫ້ມັນສັ້ນລົງ ເພື່ອວ່າເວລາເຮົາກິນແລ້ວມັນຊິຫຍ້ຳສະດວກອີ່ຫຍັງຫັ້ນນະ, ມັນຊິບໍ່ຍາວເກີນໄປເນາະ. ຫຼັງຈາກນັ້ນເຮົາມາຂົ້ວງາເນາະທຸກຄົນ, ງານີ້ກະຄືເປັນສີຈັ່ງຊີ້ ຫຼາຍຄົນກະຊິຖາມເນາະ. ງານີ້ເພາະວ່າມັນເປັນສີຈັ່ງຊີ້ ຂ້ອຍເອົາໄປລ້າງເດີທຸກຄົນເດີ, ຂ້ອຍລ້າງກ່ອນ ຂ້ອຍລ້າງງາລຽບຮ້ອຍ ແລ້ວຂ້ອຍກະເອົາໃສ່ຕະແກງ ຕອງກະທິຫັ້ນນະ ໄວ້ໃຫ້ມັນສະເດັດນ້ຳ ແລ້ວຂ້ອຍຈັ່ງເອົາມາຖອກໃສ່ໝໍ້ເນາະ, ມາຖອກໃສ່ໝໍ້ ແລ້ວຂ້ອຍຈັ່ງເອົາມາຂົ້ວ ມາຂົ້ວໃສ່ເຕົາຖ່ານນີ້ແຫຼະ, ຂົ້ວຈົນມັນເປັນສີເຫຼືອງອ່ອນ ຈົນມັນຫອມແຫຼະເດ້ທຸກຄົນ, ຈົນວ່າເປັນແບບນີ້ເນາະ. ໄປລ້າງເພື່ອຫຍັງ? ກະຊິມີຫຼາຍຄົນສົນໃຈເນາະ, ລ້າງເພື່ອວ່າເຮົາກະຢ້ານວ່າເຂົາເຈົ້າເອົາຢາເອົາຫຍັງໃສ່ຫັ້ນນະ, ຢາກັນມອດບໍ ອັນນັ້ນອັນນີ້ຊີ້ນະ ປົນໃສ່, ເຮົາກະເລີຍເອົາໄປລ້າງກ່ອນ, ໄປລ້າງແລ້ວຈັ່ງເອົາມາຂົ້ວເນາະ. ກະມີງາຂາວ ງາຂາວເມັດໃຫຍ່ ແລ້ວກະມີງາຂາວອັນທຳມະຊາດບ້ານເຮົາຫັ້ນເນາະ. ເດ້ ຫຼັງຈາກທີ່ວ່າເຮົາຂົ້ວແລ້ວ ເຮົາຕຳເຄື່ອງນີ້ ກະຊິມາໃສ່ຜັກເລີຍເນາະ, ກະຊິຂ້າມວັກຂ້າມຕອນແດ່ໜ້ອຍໜຶ່ງທຸກຄົນ. ເດ້ ເຮົາກະມາໃສ່ຜັກທີ່ເຮົາກຽມໄວ້ ແລ້ວກະຄົນໃຫ້ມັນເຂົ້າກັນ. ໃຜມັກປາແດກກະໃສ່ປາແດກລົງໄປ ກະຊິມີກິ່ນຫອມແຊບຂຶ້ນອີກເນາະ. ໃຜບໍ່ກິນປາແດກກະໃສ່ນ້ຳປາ ໃສ່ເກືອກະໄດ້ເນາະ, ແລ້ວແຕ່ລົດຊາດຂອງແຕ່ລະຄົນມັກເນາະ, ມັກແບບໃດກະປຸງແບບນັ້ນ. ສ່ວນໂຕຂ້ອຍລະແມ່ນໃສ່ແຕ່ນ້ຳປາ ແລ້ວກະເກືອເທົ່ານັ້ນເນາະ, ເພາະວ່າຂ້ອຍກະເວົ້າຫຼາຍຄລິບແລ້ວວ່າ ຂ້ອຍກິນປາແດກບໍ່ໄດ້. ກິນລະຂ້ອຍແພ້ເນາະທຸກຄົນ. ມາເດີ ກິນນຳກັນ ຫອມລະເດ້ທຸກຄົນເອີຍ. ຫອມສຸກຜັກລະເດີ. ນີ້ເດີ ນີ້ເດີ ຂົມອ່ອນໜ້ອຍໜຶ່ງເດີ. ກະຊິມີຍອດ ບີກະທິງໃສ່ນຳ ແລ້ວກະຊິມີດອກ ໝາກລິ້ນໄມ້ເນາະ ມັນກະຊິມີຄວາມຂົມໃສ່ກັນ ແລ້ວກະຊິມີຍອດໃບໝ້ຽງໝູຫັ້ນກະຂົມອ່ອນເນາະ. ກະມາປົນໃສ່ກັນກະຊິຂົມອຳລຳໜ້ອຍໜຶ່ງ ຊຸບຜັກມື້ນີ້ນະ. ແຕ່ວ່າແຊບ ຮັບປະກັນວ່າແຊບທຸກຄົນ. ມາ ມາຊີມ ມາຊີມ. ເຈີກັນຄລິບໜ້າເດີທຸກຄົນ. ບາຍບາຍ.